ໃຫ້ຊົມ ກະຢູ່ກັບເປັດກັບໄກ່ຄືເກົ່າພີ່ນ້ອງເອີຍ. ຝົນຕົກຕະຫຼອດຢູ່ນີ້ພີ່ນ້ອງເອີຍ ຕົກສອງສາມມື້ລຽນນະ ລຽນມື້ລະສາມສີ່ມື້ເນາະ. ກະໄດ້ຍິນຂ່າວວ່າເຂົາເຈົ້າຊິປ່ອຍນ້ຳເຂື່ອນອີກ ກັບພີ່ນ້ອງເພິ່ນທີ່ອາໄສຕາມແຄມເຊນີ້ກະຕ້ອງລະມັດລະວັງຫັ້ນແຫຼະພີ່ນ້ອງເອີຍ. ເອົາແຕ່ຫົວປີປີນີ້ພີ່ນ້ອງເອີຍ ລົມພາຍຸມາເນາະ ເຂດໃຕ້ ເຂດບ້ານຈານາຢູ່ນີ້ ຍັງຄຶ້ມເລີຍຢູ່ ຝົນຕົກແຮງຫັ້ນນະ ຢູ່ພູກໍຍັງມືດຢູ່. ຝົນຕົກແນວນີ້ເຮັດໃຫ້ຈານາບໍ່ໄດ້ໄປທາງໃດເນາະ ບໍ່ໄດ້ໄປຖ່າຍຄລິບໄປທາງໃດ ໄປລຳບາກ. ຊ່ວງຝົນຈັ່ງຊີ້ນີ້ຍາກ ຍາກເນາະ ຊິໄປບ່ອນນັ້ນມານີ້.